ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນປະຈຳວັນສຸກ ວັນທີ 14 ສິງຫາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຫວນຄືນມູນເຊື້ອວັນສ້າງຕັ້ງສູນກາງແນວລາວສ້າງຊາດຄົບຮອບ 76 ປີ. ວັນທີ 13 ສິງຫາ 2026 ທີ່ສູນກາງແນວລາວສ້າງຊາດ, ທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ເປັນກຽດປາຖະກະຖາຫວນຄືນມູນເຊື້ອແຫ່ງການກຳເນີດເຕີບໃຫຍ່, ຂະຫຍາຍຕົວ ແລະ ຜົນງານຂອງອົງການແນວລາວສ້າງຊາດຄົບຮອບ 76 ປີ ວັນທີ 13 ສິງຫາ 1950 ຫາວັນທີ 13 ສິງຫາ 2026 ໂດຍມີທ່ານປະລິນຍາເອກ ສິນລະວົງ ຄຸດໄພທູນ ອະດີດປະທານສູນກາງແນວລາວສ້າງຊາດ, ບັນດາອະດີດການນຳຂອງສູນກາງແນວລາວສ້າງຊາດ, ບັນດາທ່ານກຳມະການສູນກາງແນວລາວສ້າງຊາດ, ອ້ອມຂ້າງສູນກາງ, ຄອບຄົວການນຳ ແລະ ພະນັກງານຂອງສູນກາງແນວລາວສ້າງຊາດເຂົ້າຮ່ວມ. ປະທານສູນກາງແນວລາວສ້າງຊາດໄດ້ຍົກໃຫ້ເຫັນສາເຫດ, ເງື່ອນໄຂ, ຕົ້ນຕໍ ແລະ ປັດໄຈພື້ນຖານທີ່ຈຳເປັນຕ້ອງສ້າງຕັ້ງອົງການແນວລາວສ້າງຊາດຂຶ້ນ. ພ້ອມນັ້ນກໍໄດ້ຍົກໃຫ້ເຫັນພາລະບົດບາດ, ຄວາມໝາຍຄວາມສຳຄັນ ແລະ ພາລະກຳປະຫວັດສາດ ກໍຄືຜົນງານອັນພົ້ນເດັ່ນແຫ່ງການເຕີບໃຫຍ່ຂະຫຍາຍຕົວສາມໄລຍະປະຫວັດສາດ ທີ່ມີຊື່ເອີ້ນແຕກຕ່າງກັນຄື ໄລຍະແນວລາວອິດສະຫຼະ ປີ 1950 ຫາ 1956 ປະຕິບັດບົດບາດອອກໜ້າແທນພັກ ເຕົ້າໂຮມຄວາມສາມັກຄີປອງດອງທົ່ວປວງຊົນ, ເຮັດສຳເລັດພາລະກຳປົດປ່ອຍຊາດຈາກແອກປົກຄອງ ລ່າເມືອງຂຶ້ນແບບເກົ່າ ໂດຍການຮັບຮູ້ເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງລາວ. ໄລຍະແນວລາວຮັກຊາດ ປີ 1956 ຫາ 1979 ເປັນໄລຍະພັກເຄື່ອນໄຫວເປີດເຜີຍ ໄດ້ນຳພາການປະຕິວັດຊາດ ແລະ ແນວລາວສ້າງຊາດ ໄດ້ສືບຕໍ່ພາລະບົດບາດເຕົ້າໂຮມຄວາມສາມັກຄີ, ປຸກລະດົມປະຊາຊົນລາວບັນດາເຜົ່າ ປະກອບສ່ວນໃນຂະບວນການປະຕິວັດຊາດ ຕ້ານຈັກກະພັດລ່າເມືອງຂຶ້ນແບບໃໝ່ ໃນການດຳເນີນແຜນຍຸດທະສາດສາມບາດຄ້ອນ, ປຸກລະດົມປວງຊົນລາວຮື້ຂຶ້ນຍຶດອຳນາດທົ່ວປະເທດໃນວັນທີ 23 ສິງຫາ 1975 ແບບບົວບໍ່ຊ້ຳ ນ້ຳບໍ່ຂຸ້ນ ແຕ່ຈັບປາໄດ້ທຸກໂຕ ແລະ ປະກາດສ້າງຕັ້ງລະບອບໃໝ່ໃນວັນທີ 2 ທັນວາ 1975. ໄລຍະແນວລາວສ້າງຊາດ ປີ 1979 ຫາປັດຈຸບັນ, ປຸກລະດົມປະຊາຊົນປະຕິບັດສອງໜ້າທີ່ຍຸດທະສາດຕາມແນວທາງປ່ຽນແປງໃໝ່ ເປັນຄັນທຸງເຕົ້າໂຮມຄວາມສາມັກຄີປອງດອງ ສີ່ເສົາຄ້ຳ ປອງດອງຊົນເຜົ່າ, ຊັ້ນຄົນ, ສາສະໜາ ແລະ ຄົນເຊື້ອຊາດລາວ ທີ່ດຳລົງຊີວິດຢູ່ຕ່າງປະເທດ, ປະຕິບັດວຽກງານການທູດ, ປະຊາຊົນກັບປະເທດເພື່ອນມິດຍຸດທະສາດ, ເພື່ອນມິດໃກ້ຄຽງ, ພາກພື້ນ, ສາກົນ, ຕິດຕາມກວດກາການປະຕິບັດໜ້າທີ່ຂອງສະມາຊິກສະພາລັດຖະບານ ແລະ ພະນັກງານລັດຖະກອນ ແລະ ເປັນຂົວຕໍ່ທີ່ໜັກແໜ້ນລະຫວ່າງພັກລັດກັບປະຊາຊົນ. ໂອກາດນີ້, ປະທານສູນກາງແນວລາວສ້າງຊາດ ໄດ້ຮຽກຮ້ອງສະມາຊິກພັກ, ພະນັກງານ ຈົ່ງສືບຕໍ່ສຶກສາຄົ້ນຄວ້າ ແລະ ຮ່ຳຮຽນມູນເຊື້ອພື້ນຖານຂອງແນວລາວສ້າງຊາດ ເພື່ອກຳແໜ້ນຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນພະນັກງານຫຼັກແຫຼ່ງຂອງການປະຕິວັດ ແລະ ເປັນບ່ອນອີງໃນການປະຕິບັດໜ້າທີ່ວຽກງານໃຫ້ເປັນຮູບປະທຳ. ຈະສຸມໃສ່ບັນດາທ່າແຮງບົ່ມຊ້ອນເພື່ອດຶງດູດການລົງທຶນ. ລາວເຮົາມີທ່າແຮງບົ່ມຊ້ອນຫຼາຍດ້ານ ເປັນຕົ້ນ ແຫຼ່ງຊັບພະຍາກອນທຳມະຊາດທີ່ຫຼາກຫຼາຍ ແລະ ອຸດົມສົມບູນ, ໂດຍສະເພາະຊັບພະຍາກອນທີ່ດິນ, ປ່າໄມ້, ແຮ່ທາດ ແລະ ແຫຼ່ງນ້ຳ. ຖ້າສົມທຽບກັບປະເທດຕ່າງໆອ້ອມຂ້າງ, ທ່າແຮງ ແລະ ເງື່ອນໄຂດັ່ງກ່າວ ຈະສ້າງໂອກາດໃຫ້ປະເທດເຮົາພັດທະນາການບໍລິການທ່ອງທ່ຽວແບບທຳມະຊາດ, ພັດທະນາຂະແໜງພະລັງງານ, ລວມທັງພະລັງງານນ້ຳ, ລົມ, ແສງຕາເວັນ ແລະ ຂຸດຄົ້ນລາຍຮັບຈາກການພັດທະນາແຮ່ທາດ ເພື່ອສະສົມທຶນຮອນສະໜັບສະໜູນການພັດທະນາເສດຖະກິດສັງຄົມ ແລະ ການຫັນເປັນອຸດສາຫະກຳທັນສະໄໝໃນຕໍ່ໜ້າ. ທ່ານນາງ ພອນວັນ ອຸທະພົມ ຮອງລັດຖະມົນຕີກະຊວງການເງິນ, ຮອງປະທານຄະນະກຳມະການສົ່ງເສີມຄຸ້ມຄອງການລົງທຶນ ຜູ້ປະຈຳການ ໄດ້ລາຍງານຕໍ່ກອງປະຊຸມວຽກງານສົ່ງເສີມ ແລະ ຄຸ້ມຄອງການລົງທຶນທົ່ວປະເທດຄັ້ງທີ 1 ຈັດຂຶ້ນວັນທີ 11 ຫາວັນທີ 12 ສິງຫາ 2026 ໃຫ້ຮູ້ວ່າ ທິດທາງແຜນການສົ່ງເສີມຄຸ້ມຄອງການລົງທຶນພາກເອກະຊົນໃນ 5 ປີຕໍ່ໜ້າ 2026 ຫາ 2030 ຈະສຸມໃສ່ບັນດາທ່າແຮງບົ່ມຊ້ອນຕ່າງໆ ເປັນຕົ້ນ ຜັນຂະຫຍາຍຍຸດທະສາດການຫັນລາວເຮົາຈາກປະເທດທີ່ບໍ່ມີທາງອອກສູ່ທະເລ ເປັນປະເທດເຊື່ອມຈອດກັບທະເລ ໂດຍການດຶງດູດການລົງທຶນເຂົ້າໃນເສດຖະກິດພິເສດ, ຄັງສິນຄ້າ, ລະບົບໂລຈິສຕິກ ແລະ ອຸດສາຫະກຳແປຮູບ ຕາມແລວທາງລົດໄຟລາວ-ຈີນ, ສົ່ງເສີມການເຊື່ອມໂຍງການລົງທຶນໂດຍກົງຂອງຕ່າງປະເທດກັບທຸລະກິດຂະໜາດນ້ອຍ ແລະ ກາງພາຍໃນປະເທດ, ກຳນົດນະໂຍບາຍສົ່ງເສີມໃຫ້ໂຄງການນຳໃຊ້ວັດຖຸດິບ, ແຮງງານ ແລະ ທຸລະກິດບໍລິການພາຍໃນ ເພື່ອໃຫ້ເກີດການຖ່າຍໂອນເຕັກໂນໂລຊີ ແລະ ສ້າງຕ່ອງໂສ້ມູນຄ່າການຜະລິດ, ຜັນຂະຫຍາຍການດຶງດູດການລົງທຶນເພື່ອສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຕາມມະຕິ 04/ສອຈ ໂດຍການສຸມໃສ່ການດຶງດູດການລົງທຶນຂອງພາກເອກະຊົນເຂົ້າໃນການຜະລິດພາຍໃນ ແລະ ແປຮູບອຸດສາຫະກຳປຸງແຕ່ງ, ກະສິກຳເຕັກໂນໂລຊີສູງ ແລະ ການຜະລິດທົດແທນການນຳເຂົ້າ ເພື່ອຫຼຸດຜ່ອນການໄຫຼອອກຂອງເງິນຕາຕ່າງປະເທດ, ຮັກສາສະຖຽນລະພາບຄ່າເງິນກີບ ແລະ ເພີ່ມລາຍຮັບງົບປະມານ, ດຶງດູດເອົານັກລົງທຶນທີ່ມີຄຸນນະພາບ, ໂດຍສົ່ງເສີມການໃຫ້ນະໂຍບາຍສົ່ງເສີມການລົງທຶນໃນໂຄງການລົງທຶນທີ່ເປັນມິດຕໍ່ສິ່ງແວດລ້ອມ ເຊັ່ນ ການລົງທຶນໃນພະລັງງານທົດແທນແສງຕາເວັນ ແລະ ລົມ, ກະສິກຳສະອາດ, ການທ່ອງທ່ຽວອະນຸລັກ ແລະ ເສດຖະກິດໝູນວຽນ, ການດຶງດູດການລົງທຶນໃນຂະແໜງດິຈິຕອນ ແລະ ເຕັກໂນໂລຊີ, ເຕັກໂນໂລຊີຂ່າວສານ ແລະ ທຸລະກິດ, ການຜັນຂະຫຍາຍທ່າແຮງຕາມແລວທາງເສດຖະກິດ, ດຶງດູດການລົງທຶນຕາມແລວທາງລົດໄຟ, ສຸມໃສ່ການດຶງດູດທຶນເຂົ້າໃນເຂດເສດຖະກິດພິເສດ, ຄັງສິນຄ້າ ແລະ ລະບົບໂລຈິສຕິກຕາມແລວທາງລົດໄຟລາວ-ຈີນ, ທາງດ່ວນ ແລະ ເຂດຊາຍແດນ ເພື່ອຫັນລາວເຮົາເປັນສູນກາງເຊື່ອມໂຍມເຊື່ອມຈອດພາກພື້ນຢ່າງເຕັມຮູບແບບ. ກະຊວງແຮງງານ ແລະ ສະຫວັດດີການສັງຄົມ ສືບຕໍ່ຮ່ວມກັບໂຮງໝໍແຂວງ, ໂຮງໝໍເມືອງ ບໍລິການປິ່ນປົວສຸຂະພາບໃຫ້ມີຄຸນນະພາບ. ເພື່ອປັບປຸງຄຸນນະພາບການໃຫ້ບໍລິການປິ່ນປົວສຸຂະພາບ ແລະ ສ້າງຄວາມເປັນເອກະພາບໃນການຈັດຕັ້ງອຸດໜູນປະກັນສຸຂະພາບໃຫ້ສະມາຊິກປະກັນສັງຄົມ, ອົງການປະກັນສັງຄົມແຫ່ງຊາດ, ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດພິທີເຊັນສັນຍາການໃຫ້ບໍລິການປິ່ນປົວສຸຂະພາບກັບໂຮງໝໍແຂວງສີ່ແຂວງ ປະກອບມີ ແຂວງອຸດົມໄຊ, ຫຼວງນ້ຳທາ, ບໍ່ແກ້ວ, ຜົ້ງສາລີ, ພ້ອມດ້ວຍໂຮງໝໍເມືອງ 24 ແຫ່ງ ອ້ອມຂ້າງແຂວງຂຶ້ນ ໃນວັນທີ 12 ສິງຫາ 2026 ຢູ່ທີ່ແຂວງອຸດົມໄຊ. ລົງນາມໃນສັນຍາໂດຍທ່ານນາງ ບົວຫອມ ພົມມະຈັນ ຮັກສາການຫົວໜ້າອົງການປະກັນສັງຄົມແຫ່ງຊາດ ແລະ ບັນດາຄະນະອຳນວຍການໂຮງໝໍແຂວງສີ່ແຂວງ ແລະ ໂຮງໝໍເມືອງ 24 ແຫ່ງ ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເຊັນສັນຍາຈຸດປະສົງເພື່ອກຳນົດຂອບເຂດ ແລະ ຄວາມຮັບຜິດຊອບຂອງຜູ້ຊື້ບໍລິການ ແລະ ຜູ້ໃຫ້ບໍລິການ, ລວມເຖິງວິທີການ ແລະ ມາດຕະການຕ່າງໆ ໃນການໃຫ້ບໍລິການກວດບົ່ງມະຕິ ແລະ ປິ່ນປົວຕາມລະບົບປະກັນສັງຄົມ ໃຫ້ມີປະສິດທິພາບ, ທັນເວລາ ແລະ ເປັນເອກະພາບສຳລັບຜູ້ຊື້ບໍລິການ. ອົງການປະກັນສັງຄົມແຫ່ງຊາດ ຈະສົ່ງຂໍ້ມູນຜູ້ເກີດສິດປິ່ນປົວສຸຂະພາບຂອງພາກປະກັນສັງຄົມໃຫ້ໂຮງໝໍອາທິດລະໜຶ່ງຄັ້ງ ເພື່ອໃຊ້ເປັນຖານຂໍ້ມູນໃນການໃຫ້ບໍລິການ. ພ້ອມນັ້ນຈະຮັບຜິດຊອບຈ່າຍຄ່າບໍລິການປິ່ນປົວຕາມຊຸດຜົນປະໂຫຍດທາງການແພດ ແລະ ວິທີການຈ່າຍເງິນປະກັນສຸຂະພາບ ຕາມການຕົກລົງເລກທີ 2790/ ຫສສ ລົງວັນທີ 16 ກໍລະກົດ 2026. ສຳລັບການປິ່ນປົວກວດເຂດນອກ, ອົງການປະກັນສັງຄົມຈະຈ່າຍຄ່າບໍລິການເປັນລາຍເດືອນ ພາຍໃນວັນທີ 15 ຂອງແຕ່ລະເດືອນ. ສ່ວນກໍລະນີນອນປິ່ນປົວຢູ່ໂຮງໝໍຈະຈ່າຍພາຍໃນເດືອນທຳອິດຂອງງວດຖັດໄປ. ກໍລະນີຜູ້ເກີດສິດມາໃຊ້ບໍລິການ ແຕ່ບໍ່ປາກົດຊື່ຢູ່ໃນຖານຂໍ້ມູນຂອງໂຮງໝໍ, ໃຫ້ໂຮງໝໍປະສານຫາອົງການປະກັນສັງຄົມ ເພື່ອກວດກາ ແລະ ຢັ້ງຢືນການເກີດສິດ. ຖ້າຂໍ້ມູນຍັງຄ້າງຢູ່, ອົງການປະກັນສັງຄົມ ແມ່ນອົງການປະກັນສັງຄົມຈະຮັບຜິດຊອບທົດແທນຄ່າປິ່ນປົວໃຫ້ໂຮງໝໍຜູ້ທີ່ເກີດສິດໄປໃຊ້ບໍລິການ. ນອກຈາກນັ້ນ, ອົງການປະກັນສັງຄົມຈະດຳເນີນການເຜີຍແຜ່ເນື້ອໃນສັນຍານິຕິກຳທີ່ກ່ຽວຂ້ອງ, ພ້ອມທັງຝຶກອົບຮົມການບັນທຶກການນຳໃຊ້ລະບົບຂໍ້ມູນຂ່າວສານການແພດໃຫ້ພະນັກງານໂຮງໝໍ ເພື່ອໃຫ້ມີຄວາມເຂົ້າໃຈ ແລະ ສາມາດນຳໃຊ້ລະບົບໄດ້ຢ່າງເອກະພາບ. ສ່ວນຜູ້ໃຫ້ບໍລິການໂຮງໝໍມີໜ້າທີ່ກວດສອບບັດປະຈຳຕົວສຳມະໂນຄົວ ຫຼື ເອກະສານອື່ນໆຂອງຜູ້ເກີດສິດທີ່ມາໃຊ້ບໍລິການ ເພື່ອຢັ້ງຢືນຕົວຕົນ ແລະ ສິດໃນການຮັບບໍລິການ, ພ້ອມທັງໃຫ້ການກວດ, ບົ່ງມະຕິ ແລະ ປິ່ນປົວຕາມລາຍຊື່ຜູ້ເກີດສິດທີ່ຢູ່ໃນຖານຂໍ້ມູນທີ່ອົງການປະກັນສັງຄົມສົ່ງໃຫ້. ສຳລັບເດັກທີ່ມີອາຍຸບໍ່ເກີນ 3 ເດືອນ ແລະ ຍັງບໍ່ໄດ້ຂຶ້ນທະບຽນນຳອົງການປະກັນສັງຄົມ, ສາມາດນຳໃຊ້ບັດປະກັນສັງຄົມຂອງພໍ່ ຫຼື ແມ່ ເພື່ອຮັບສິດໃນການປິ່ນປົວຕາມລະບຽບ. ກໍລະນີມີບັດປະກັນສັງຄົມ ແຕ່ບໍ່ມີຊື່ຢູ່ໃນຖານຂໍ້ມູນ, ໂຮງໝໍຈະຕ້ອງປະສານຫາອົງການປະກັນສັງຄົມ ເພື່ອກວດສອບ ແລະ ຢັ້ງຢືນຂໍ້ມູນ. ຖ້າຂໍ້ມູນຍັງຄ້າງຢູ່ນຳອົງການປະກັນສັງຄົມ, ໂຮງໝໍຈະໃຫ້ການປິ່ນປົວຕາມລະບຽບການ ແລະ ສະຫຼຸບເອກະສານເພື່ອຂໍຮັບການທົດແທນຄ່າປິ່ນປົວຈາກອົງການປະກັນສັງຄົມ. ການເຊັນສັນຍາເປັນບາດກ້າວທີ່ສຳຄັນໃນການປະສານງານລະຫວ່າງອົງການປະກັນສັງຄົມ ແລະ ໂຮງໝໍໃນພື້ນທີ່ ເພື່ອສ້າງລະບົບການຮັບບໍລິການປິ່ນປົວຕາມສິດປະກັນສັງຄົມໃຫ້ມີຄວາມຊັດເຈນ, ວ່ອງໄວ ແລະ ເປັນເອກະພາບ, ສາມາດຕອບສະໜອງສິດຜົນປະໂຫຍດດ້ານສຸຂະພາບໃຫ້ສະມາຊິກປະກັນສັງຄົມໄດ້ດີຍິ່ງຂຶ້ນ. ຍົກສູງຄວາມສາມາດເຕັກນິກການຂຽນໂຄງການລົງທຶນຂອງລັດໃຫ້ຜູ້ຮັບຜິດຊອບວຽກງານວັດທະນະທຳນະຄອນຫຼວງວຽງຈັນ. ຊຸດຝຶກອົບຮົມເຕັກນິກການຂຽນໂຄງການລົງທຶນຂອງລັດໃຫ້ບຸກຄະລາກອນຮັບຜິດຊອບວຽກງານວັດທະນະທຳການທ່ອງທ່ຽວນະຄອນຫຼວງວຽງຈັນ ຈັດຂຶ້ນວັນທີ 12 ສິງຫາ 2026 ຢູ່ທີ່ພະແນກວັດທະນະທຳນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານ ສອນໄຊ ສີສົມພັນ ຫົວໜ້າພະແນກວັດທະນະທຳນະຄອນຫຼວງວຽງຈັນ ແລະ ທ່ານ ຄຳພູ ເພຍສັກຂາ ຫົວໜ້າກົມແຜນການການຮ່ວມມືສາກົນ ກະຊວງວັດທະນະທຳ, ມີຜູ້ຕາງໜ້າຫ້ອງການວິທະຍາກອນຈາກກົມແຜນການ ແລະ ການຮ່ວມມືສາກົນ, ບັນດາຂະແໜງການ, ກອງວິຊາການ, ຫ້ອງການວັດທະນະທຳເກົ້າເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ສອນໄຊ ສີສົມພັນ ກ່າວວ່າ ວຽກງານວັດທະນະທຳເປັນຂະແໜງການທີ່ມີບົດບາດສຳຄັນໃນການຊຸກຍູ້ການຂະຫຍາຍຕົວດ້ານເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ເພື່ອເຮັດໃຫ້ການສ້າງແຜນການ ແລະ ໂຄງການລົງທຶນຂອງລັດມີຄວາມສອດຄ່ອງກັບລະບຽບກົດໝາຍ, ມີປະສິດທິຜົນ, ສາມາດອະນຸມັດ ແລະ ຈັດຕັ້ງປະຕິບັດໄດ້ຢ່າງມີຜົນສຳເລັດ. ການຍົກລະດັບຄວາມຮູ້ຄວາມສາມາດໃຫ້ບຸກຄະລາກອນຜູ້ຮັບຜິດຊອບວຽກງານສະເພາະດ້ານ ຈຶ່ງເປັນວຽກງານທີ່ຈຳເປັນຢ່າງຍິ່ງ. ຈຸດປະສົງຕົ້ນຕໍຂອງຊຸດຝຶກອົບຮົມໃນຄັ້ງນີ້ ເພື່ອໃຫ້ພະນັກງານບຸກຄະລາກອນໄດ້ຮຽນຮູ້ ແລະ ເຂົ້າໃຈກ່ຽວກັບຂັ້ນຕອນເຕັກນິກ ແລະ ວິທີການຂຽນບົດສະເໜີໂຄງການລົງທຶນຂອງລັດຢ່າງຖືກຕ້ອງຕາມແບບຟອມຂອງກະຊວງການເງິນວາງອອກ, ເພີ່ມພູນທັກສະການວິເຄາະວິໄຈຄວາມເປັນໄປໄດ້ຂອງໂຄງການ, ການປະເມີນຜົນປະໂຫຍດ ແລະ ການຈັດອັນດັບຄວາມສຳຄັນຂອງໂຄງການ ເພື່ອໃຫ້ສາມາດນຳໃຊ້ໃນການສ້າງແຜນງົບປະມານລົງທຶນຂອງລັດໃນຂະແໜງວັດທະນະທຳຢູ່ຂັ້ນເມືອງ ແລະ ທ້ອງຖິ່ນຢ່າງມີປະສິດທິຜົນ. ໂດຍຊຸດຝຶກອົບຮົມຄັ້ງນີ້ຈະໄດ້ດຳເນີນແຕ່ວັນທີ 12 ເຖິງວັນທີ 14 ສິງຫາ 2026 ໂດຍຈະເນັ້ນໃສ່ທັງພາກທິດສະດີ ແລະ ພາກປະຕິບັດຕົວຈິງ ເປັນຕົ້ນ ການຄົ້ນຄວ້າກົດໝາຍ, ລະບຽບການກ່ຽວກັບການລົງທຶນຂອງລັດ, ຂັ້ນຕອນການສ້າງໂຄງຮ່າງ ການຂຽນເນື້ອໃນໂຄງການ, ການຄິດໄລ່ແຜນງົບປະມານ ແລະ ການປະເມີນຄວາມສ່ຽງ, ການແລກປ່ຽນບົດຮຽນ ແລະ ການຝຶກປະຕິບັດຂຽນໂຄງການຕົວຈິງເປັນກຸ່ມ. ທ່ານ ຄຳພູ ເພຍສັກສາ ກ່າວວ່າ ຊຸດຝຶກອົບຮົມຄັ້ງນີ້ເປັນໂອກາດອັນດີ ເພື່ອໃຫ້ຜູ້ຮັບຜິດຊອບວຽກງານໄດ້ມາທົບທວນຮຽນຮູ້ ແລະ ຍົກສູງຄວາມຮູ້ຄວາມສາມາດໃນການວາງແຜນ, ການກຳນົດບັນຫາ, ການກຳນົດເປົ້າໝາຍ, ການກຳນົດກິດຈະກຳ ແລະ ການຂຽນບົດສະເໜີໂຄງການລົງທຶນຂອງລັດ ໃຫ້ມີຄວາມຊັດເຈນ, ຄົບຖ້ວນ ແລະ ມີຄຸນນະພາບ. ວຽກງານວັດທະນະທຳເປັນຂະແໜງວຽກທີ່ສຳຄັນ ແລະ ມີຄວາມເຊື່ອມໂຍງກັບຫຼາຍຂະແໜງການ. ການພັດທະນາວຽກງານດັ່ງກ່າວ ຈຳເປັນຕ້ອງມີການວາງແຜນທີ່ດີ, ມີໂຄງການທີ່ສອດຄ່ອງກັບບັນຫາ ແລະ ມີຄວາມຕ້ອງການຕົວຈິງ, ສາມາດວັດແທກຜົນໄດ້ ແລະ ສາມາດນຳໄປປະຕິບັດໄດ້, ທັງເປັນເຄື່ອງມືໃນການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດໃຫ້ປາກົດຜົນເປັນຈິງ. ເວົ້າສະເພາະເປັນການປະກອບສ່ວນໃນການພັດທະນາໂຄງລ່າງພື້ນຖານ, ການອະນຸລັກຮັກສາວັດທະນະທຳ ແລະ ການສົ່ງເສີມການທ່ອງທ່ຽວໃຫ້ມີປະສິດທິຜົນ. ການຂຽນໂຄງການລົງທຶນຂອງລັດບໍ່ຄວນເປັນພຽງການຂຽນເອກະສານເພື່ອສະເໜີຂໍງົບປະມານເທົ່ານັ້ນ, ແຕ່ເປັນການສະແດງໃຫ້ເຫັນຢ່າງມີເຫດຜົນວ່າ ຈະແກ້ໄຂບັນຫາຫຍັງ, ເພື່ອໃຜ, ຈະເຮັດຫຍັງ, ເຮັດແນວໃດ, ໃຊ້ງົບປະມານເທົ່າໃດ ແລະ ຈະໄດ້ຜົນຕອບຮັບຫຍັງແດ່. ທີ່ສຳຄັນ, ການຂຽນບົດສະເໜີໂຄງການລົງທຶນຕ້ອງຖືກຕ້ອງຕາມຫຼັກການ, ມີຄວາມຊັດເຈນ, ມີຂໍ້ມູນຄົບຖ້ວນ ແລະ ສາມາດຕອບສະໜອງຄວາມຕ້ອງການໃນການພັດທະນາຕົວຈິງ ແລະ ໂຄງການຕ້ອງສາມາດສະແດງເຫດຜົນ ແລະ ຄວາມຄຸ້ມຄ່າຂອງການລົງທຶນໄດ້ຢ່າງຈະແຈ້ງ. ປະກອບຄຳເຫັນໃສ່ຮ່າງມະຕິວ່າດ້ວຍການປັບປຸງ ແລະ ພັດທະນາບັນດາພາກສ່ວນເສດຖະກິດ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມປະກອບຄຳເຫັນໃສ່ຮ່າງມະຕິວ່າດ້ວຍການປັບປຸງ ແລະ ພັດທະນາບັນດາພາກສ່ວນເສດຖະກິດ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຈັດຂຶ້ນໃນວັນທີ 12 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ເປັນປະທານຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາຮອງລັດຖະມົນຕີ, ຄະນະນຳກະຊວງ, ຫົວໜ້າ, ຮອງຫົວໜ້າກົມ, ຕາງໜ້າຈາກພາກສ່ວນກ່ຽວຂ້ອງ ແລະ ບັນດາວິຊາການເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອປຶກສາຫາລື, ຄົ້ນຄວ້າ, ປະກອບຄຳເຫັນໃສ່ຮ່າງມະຕິວ່າດ້ວຍການປັບປຸງ ແລະ ພັດທະນາບັນດາພາກສ່ວນເສດຖະກິດ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ລະດົມຄຳເຫັນຈາກບັນດາພາກສ່ວນກ່ຽວຂ້ອງຕໍ່ຮ່າງມະຕິດັ່ງກ່າວ, ເພື່ອໃຫ້ມີເນື້ອໃນຂອງມະຕິມີຄວາມຮອບດ້ານ, ຊັດເຈນ, ສອດຄ່ອງກັບສະພາບຕົວຈິງ ແລະ ສາມາດນຳໄປປະຕິບັດໃຫ້ເກີດຜົນເປັນຮູບປະທຳ. ໂອກາດນີ້, ທ່ານລັດຖະມົນຕີໄດ້ເນັ້ນໃຫ້ທີ່ປະຊຸມສຸມໃສ່ການວິເຄາະສະພາບຕົວຈິງ, ບັນຫາຄົງຄ້າງ, ຂໍ້ຈຳກັດ ແລະ ທ່າແຮງຂອງບັນດາພາກສ່ວນເສດຖະກິດ ເພື່ອສະເໜີແນວທາງ ແລະ ມາດຕະການທີ່ເໝາະສົມ, ພ້ອມທັງເນັ້ນໃຫ້ສົ່ງເສີມການຜະລິດ, ການລົງທຶນ, ການຄ້າ, ການບໍລິການວິສາຫະກິດພາຍໃນ ແລະ ການນຳໃຊ້ທຶນຮອນພາຍໃນໃຫ້ເກີດປະໂຫຍດສູງສຸດ, ເຊິ່ງຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳເຫັນ ໂດຍໄດ້ສະເໜີຫຼາຍປະເດັນສຳຄັນໃນດ້ານກົນໄກ ແລະ ນະໂຍບາຍການສ້າງສະພາບແວດລ້ອມທາງທຸລະກິດ ແລະ ການພັດທະນາການຍົກສູງຂີດຄວາມສາມາດໃນການແຂ່ງຂັນ, ການນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ການພັດທະນາຊັບພະຍາກອນມະນຸດ. ກອງປະຊຸມເຫັນດີວ່າ ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຕ້ອງສຸມໃສ່ການສ້າງຖານການຜະລິດພາຍໃນໃຫ້ເຂັ້ມແຂງ, ສ້າງເສດຖະກິດທີ່ມີຄຸນນະພາບ, ຫຼຸດຜ່ອນການເພິ່ງພາຈາກພາຍນອກ ແລະ ເພີ່ມທ່າແຮງການແຂ່ງຂັນ. ພ້ອມກັນນັ້ນ, ຕ້ອງສືບຕໍ່ເປີດກວ້າງ ແລະ ສົ່ງເສີມການເຊື່ອມໂຍງກັບພາກພື້ນ ແລະ ສາກົນ. ເຜີຍແຜ່ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ຕິດພັນກັບວຽກງານປະຕິຮູບລັດວິສາຫະກິດ. ຄະນະປະຕິຮູບລັດວິສາຫະກິດ ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ຕິດພັນກັບວຽກງານປະຕິຮູບລັດວິສາຫະກິດຂຶ້ນ ໃນວັນທີ 13 ສິງຫາ 2026 ທີ່ລັດວິສາຫະກິດໄຟຟ້າລາວ, ໂດຍເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດເຂົ້າຮ່ວມ, ມີທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳການຄ້າ, ມີຮອງຫົວໜ້າຄະນະປະຕິຮູບລັດວິສາຫະກິດຂັ້ນສູນກາງ, ຂັ້ນກະຊວງ, ອົງການ ແລະ ທ້ອງຖິ່ນ, ຜູ້ອຳນວຍການຕາງໜ້າສະພາບໍລິຫານລັດວິສາຫະກິດໃນຂອບເຂດທົ່ວປະເທດເຂົ້າຮ່ວມຜ່ານວິດີໂອອອນລາຍນຳ. ຈຸດປະສົງສຳຄັນຂອງກອງປະຊຸມໃນຄັ້ງນີ້ ກໍແມ່ນເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈທີ່ເປັນເອກະພາບພາຍໃນຄະນະພັກ, ຄະນະນຳ ກໍຄືບັນດາຄະນະຮັບຜິດຊອບປະຕິຮູບລັດວິສາຫະກິດ ນັບແຕ່ຂັ້ນສູນກາງ, ກະຊວງ, ອົງການ ແລະ ທ້ອງຖິ່ນ, ບັນດາຫົວໜ່ວຍລັດວິສາຫະກິດໃນທົ່ວປະເທດ, ຕະຫຼອດເຖິງບັນດາພະນັກງານຫຼັກແຫຼ່ງທີ່ຮັບຜິດຊອບວຽກງານດັ່ງກ່າວນີ້ ກ່ຽວກັບເນື້ອໃນຈິດໃຈ, ທັດສະນະຊີ້ນຳຂອງພັກ ແລະ ມາດຕະການຕ່າງໆທີ່ໄດ້ກຳນົດໄວ້ໃນມະຕິ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ບັນດາເອກະສານທີ່ສຳຄັນທີ່ຕິດພັນກັບວຽກງານປະຕິຮູບລັດວິສາຫະກິດ ເພື່ອນຳໄປຈັດຕັ້ງຜັນຂະຫຍາຍເຂົ້າສູ່ການປະຕິບັດຕົວຈິງໃຫ້ມີປະສິດທິຜົນ, ຮັບປະກັນເຮັດໃຫ້ວຽກງານປະຕິຮູບລັດວິສາຫະກິດຂອງພວກເຮົາມີການເຄື່ອນໄຫວທີ່ແຂງແຮງເຂົ້າສູ່ລວງເລິກ, ສ້າງການຫັນປ່ຽນທີ່ເລິກເຊິ່ງ ແລະ ຮອບດ້ານໃນການປະຕິຮູບ ແລະ ພັດທະນາລັດວິສາຫະກິດ. ກອງປະຊຸມໄດ້ຮັບຟັງເນື້ອໃນຈິດໃຈສຳຄັນຂອງຫົກເອກະສານທີ່ຕິດພັນກັບວຽກງານປະຕິຮູບລັດວິສາຫະກິດ ເປັນຕົ້ນ: ໜຶ່ງ, ເອກະສານເຜີຍແຜ່ເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ຕິດພັນກັບວຽກງານການປະຕິຮູບລັດວິສາຫະກິດ. ສອງ, ແຈ້ງການຂອງຄະນະປະຕິຮູບລັດວິສາຫະກິດ ສະບັບເລກທີ 97/ຄປລກ ລົງວັນທີ 3 ພະຈິກ 2025 ກ່ຽວກັບການກວດສອບການເງິນບັນຊີຂອງບັນດາລັດວິສາຫະກິດ ແລະ ລັດວິສາຫະກິດປະສົມໃນຂອບເຂດທົ່ວປະເທດ. ສາມ, ແຈ້ງການແນະນຳຂອງຄະນະປະຕິຮູບລັດວິສາຫະກິດ ສະບັບເລກທີ 107/ຄປລກ ລົງວັນທີ 4 ທັນວາ 2025 ກ່ຽວກັບຂັ້ນຕອນ ແລະ ເນື້ອໃນການປະຕິຮູບລັດວິສາຫະກິດ ແລະ ລັດວິສາຫະກິດລົງທຶນ. ສີ່, ແຈ້ງການຂອງຄະນະປະຕິຮູບລັດວິສາຫະກິດ ສະບັບເລກທີ 019/ຄປລກ ລົງວັນທີ 17 ກຸມພາ 2026 ກ່ຽວກັບການແຕ່ງຕັ້ງ, ຍົກຍ້າຍ ແລະ ປົດຕຳແໜ່ງຜູ້ຕາງໜ້າຜູ້ຖືຫຸ້ນ, ປະທານ, ຮອງປະທານ ແລະ ກຳມະການສະພາບໍລິຫານ, ຜູ້ປະຈຳການ ແລະ ບໍ່ປະຈຳການ ຄະນະອຳນວຍການຝ່າຍລັດ ປະຈຳຢູ່ລັດວິສາຫະກິດ ແລະ ວິສາຫະກິດປະສົມ. ຫ້າ, ແຜນດຳເນີນງານຂອງຄະນະປະຕິຮູບລັດວິສາຫະກິດປະຈຳປີ 2026. ຫົກ, ຂໍ້ຕົກລົງຂອງຫ້ອງວ່າການສູນກາງພັກວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງຫ້ອງການຄະນະປະຕິຮູບລັດວິສາຫະກິດ. ເຈັດ, ແຈ້ງການເລກທີ 037/ຄປລກ ລົງວັນທີ 31 ມີນາ 2026 ການສັງລວມຂໍ້ມູນກ່ຽວກັບຈຳນວນໄລຍະການດຳລົງຕຳແໜ່ງຂອງທ່ານຮອງປະທານ ແລະ ກຳມະການສະພາບໍລິຫານ, ຜູ້ປະຈຳການ ແລະ ບໍ່ປະຈຳການ, ຜູ້ຕາງໜ້າຖືຫຸ້ນ ຄະນະອຳນວຍການຝ່າຍລັດ ປະຈຳຢູ່ລັດວິສາຫະກິດ ແລະ ລັດວິສາຫະກິດປະສົມ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ການສົ່ງອອກລົດຂອງຈີນສືບຕໍ່ຮັກສາທ່າອ່ຽງເພີ່ມຂຶ້ນ. ການສົ່ງອອກລົດຂອງຈີນຍັງສືບຕໍ່ຮັກສາທ່າອ່ຽງເພີ່ມຂຶ້ນຢ່າງແຂງແຮງ. ສະເພາະເດືອນກໍລະກົດຜ່ານມາໄດ້ສົ່ງອອກລົດຫຼາຍກວ່າ 1.4 ລ້ານຄັນ, ເພີ່ມຂຶ້ນ 81.3 ສ່ວນຮ້ອຍ ເມື່ອທຽບໃສ່ເດືອນກໍລະກົດປີກາຍ. ໃນນັ້ນ, ລົດໃຊ້ພະລັງງານໃໝ່ມີເຖິງ 553,000 ກວ່າຄັນ, ເພີ່ມຂຶ້ນ 145.5 ສ່ວນຮ້ອຍ. ເຈົ້າໜ້າທີ່ສະມາຄົມອຸດສາຫະກຳລົດຈີນໄດ້ກ່າວວ່າ, ເຫດຜົນທີ່ເຮັດໃຫ້ການສົ່ງອອກລົດສາມາດຮັກສາການເຕີບໂຕຢ່າງວ່ອງໄວ, ຕົ້ນຕໍແມ່ນຍ້ອນຈີນມີຕ່ອງໂສ້ອຸດສາຫະກຳລົດທີ່ຄົບຖ້ວນທີ່ສຸດໃນໂລກ, ຈາກການປຸງແຕ່ງແຮ່ທາດ, ການຜະລິດໝໍ້ໄຟ, ເຄື່ອງຈັກໄຟຟ້າ ແລະ ລະບົບຄວບຄຸມໄຟຟ້າ, ຮອດການປະກອບລົດຈີນສົມບູນ. ບໍ່ພຽງແຕ່ສາມາດຄວບຄຸມຕົ້ນທຶນໄດ້, ຍັງມີຄວາມສາມາດທີ່ເຂັ້ມແຂງໃນການຕ້ານກັບຄວາມສ່ຽງດ້ານຕ່ອງໂສ້ການສະໜອງ. ນອກນີ້, ຂະບວນການຫັນເປັນອັດສະລິຍະຂອງອຸດສາຫະກຳລົດຂອງຈີນ ໄດ້ກາຍເປັນກຳລັງແຂ່ງຂັນຕົ້ນຕໍ ການຂັບຂີ່ແບບອັດສະລິຍະ ແລະ ລະບົບຕອບໂຕ້ໃນຫ້ອງໂດຍສານກັບລົດເປັນຕົ້ນ ໄດ້ພັດທະນາຂຶ້ນຢ່າງວ່ອງໄວ, ເຊິ່ງສາມາດຕອບສະໜອງກັບຄວາມຕ້ອງການຂອງລູກຄ້າຕ່າງປະເທດໄດ້. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 14 ສິງຫາ 2026. ຮ່ອງຄວາມກົດດັນອາກາດຕ່ຳ ຫຼື ຮ່ອງຝົນ ຍັງພາດຜ່ານພາກເໜືອຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີຝົນຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໃນລະດັບປານກາງຫາຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມ 18 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 15 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມ 22 ຫາ 29 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ແຂວງຊຽງຂວາງ, ອຸນຫະພູມ 22 ຫາ 27 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມ 23 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມ 25 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 40 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມ 23 ຫາ 30 ອົງສາ, ມີເຝື້ອປົກຫຸ້ມໜາແໜ້ນ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມ 26 ຫາ 32 ອົງສາ, ມີເຝື້ອປົກຫຸ້ມໜາແໜ້ນ. ແຂວງໄຊຍະບູລີ, ອຸນຫະພູມ 25 ຫາ 32 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມ 26 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 10 ສ່ວນຮ້ອຍ. ພາກກາງ, ແຂວງໄຊສົມບູນ, ອຸນຫະພູມ 21 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມ 25 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມ 25 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 40 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມ 24 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມ 27 ຫາ 32 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ. ພາກໃຕ້, ແຂວງຈຳປາສັກ, ອຸນຫະພູມ 16 ຫາ 32 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມ 26 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມ 24 ຫາ 28 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມ 26 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.